ສະບາຍດີເພື່ອນໆ, ມື້ນີ້ນາງເມກຈະມາແກ້ເລກທີ່ມີເຄື່ອງໝາຍບວກລົບຄູນຫານຢູ່ນຳກັນ. ຫຼັກການແກ້ເລກທີ່ມີເຄື່ອງໝາຍບວກລົບຄູນຫານຢູ່ນຳກັນ, ເຮົາຕ້ອງໄປແກ້ຄູນ ແລະ ຫານກ່ອນ, ຫຼັງຈາກນັ້ນຄ່ອຍໄປແກ້ບວກລົບຕາມທີຫຼັງ. ຕົວຢ່າງ 8 ບວກ 3 ຄູນ 2 ລົບ 6 ຫານ 2 ລົບ 4. ເຮົາຕ້ອງແກ້ຄູນກ່ອນ, ຄູນ ແລະ ຫານ 3 ຄູນ 2 ແລະ 6 ຄູນ 2, 3 ຄູນ 2 ເທົ່າ 6, 6 ຫານ 2 ເທົ່າ 3 ເລກ 8 ຂຽນຄືນຄືເກົ່າ, ເລກບວກຂຽນຄືນຄືເກົ່າ, ເລກລົບຂຽນຄືນຄືເກົ່າ, ເລກລົບຂຽນຄືນຄືເກົ່າ, ເລກ 4 ຂຽນຄືນຄືເກົ່າ. ຫຼັງຈາກນີ້ແລ້ວ ເຮົາຕ້ອງແກ້ແຕ່ຊ້າຍຫາຂວາ. 8 ບວກ 6, 8 ບວກ 6 ເທົ່າ 14, ເລກລົບຂຽນຄືນຄືເກົ່າ, ເລກ 3 ຂຽນຄືນຄືເກົ່າ, ເລກລົບຂຽນຄືນຄືເກົ່າ, ເລກ 4 ຂຽນຄືນຄືເກົ່າ. 14 ລົບ 3, 14 ລົບ 3 ເທົ່າ 11. ເລກລົບຂຽນຄືນຄືເກົ່າ, ເລກ 4 ຂຽນຄືນຄືເກົ່າ. 11 ລົບ 4, 11 ລົບ 4 ເທົ່າກັບ 7. ສະນັ້ນ 8 ບວກ 3 ຄູນ 2 ລົບ 6 ຫານ 2 ລົບ 4 ເທົ່າກັບ 7.